ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ສະບາຍດີພີ່ນ້ອງທາງຝັ່ງລາວ ແລ້ວກໍສະບາຍດີພີ່ນ້ອງທາງຝັ່ງໄທນຳເນາະ. ມື້ນີ້ບ່າວອິດຊິມາເວົ້າເລື່ອງປະເດັນກ່ຽວກັບປະເທດໄທ ແລະກະແຮງງານລາວພີ່ນ້ອງ ທີ່ໄທປະກາດປ່ຽນມາດຕະການໃໝ່ພີ່ນ້ອງ ເຂັ້ມງວດຂຶ້ນກວ່າເກົ່ານະພີ່ນ້ອງເນາະ. ຍ້ອນວ່າຄົນທີ່ເຂົ້າມາປະເທດໄທນີ້ ມັນມົ້ວซั่ວຫຼາຍພີ່ນ້ອງ ບໍ່ວ່າຈະເປັນຕ່າງຊາດ ບໍ່ວ່າຈະເປັນຕ່າງດ້າວທີ່ເຂົ້າມາໃນປະເທດໄທນະພີ່ນ້ອງເນາະ. ເຂົາກໍເລີຍປ່ຽນມາດຕະການໃໝ່ເຂັ້ມງວດກວ່າເກົ່າໃນຊາຍແດນ ເຮັດໃຫ້ພີ່ນ້ອງແຮງງານຫຼາຍປະເທດ ຫຼືວ່າຄົນຕ່າງຊາດທີ່ເຂົ້າມາທ່ຽວປະເທດໄທ ເຂົ້າມາລົງທຶນໃນປະເທດໄທ ຕື່ນໂຕພີ່ນ້ອງ ໂດຍສະເພາະແລ້ວແຮງງານຕ່າງດ້າວພີ່ນ້ອງ ພາກັນຕື່ນໂຕແຮງເລີຍພີ່ນ້ອງ. ຍ້ອນວ່າຄົນທີ່ກັບບ້ານນະພີ່ນ້ອງ ແຮງງານທີ່ຢູ່ໃນໄທນີ້ເນາະ ກັບບ້ານ ຕົວຢ່າງວ່າແຮງງານລາວເນາະ ກັບບ້ານໄປ ບັດເຂົ້າມາແລ້ວຈະເຂົ້າມາບໍ່ໄດ້ ບັດນີ້ພີ່ນ້ອງ ຈະເຂົ້າມາບໍ່ໄດ້ເນາະ ຕ້ອງກອກຂໍ້ມູນລາຍລະອຽດຊັດເຈນ ຕ້ອງກອກຂໍ້ມູນກ່ອນທີ່ຈະເດີນທາງເຂົ້າມາໃນປະເທດໄທລ່ວງໜ້າ 3 ວັນເນາະ. ບາງຄົນເຂົ້າມາໃນດ່ານບໍ່ຜ່ານພີ່ນ້ອງ ເພາະວ່າບໍ່ໄດ້ລົງທະບຽນອອນລາຍ ຫຼືວ່າລົງທະບຽນໃນແອັບພລິເຄຊັນຂອງເຂົາວາງອອກຫັ້ນນະເນາະ. ມັນຕ້ອງມີຄວາມຫຍຸ້ງຍາກກ່ຽວກັບພີ່ນ້ອງແຮງງານລາວ. ສ່ວນຫຼາຍແຫຼະ ຄົນທີ່ບໍ່ເປັນໜັງສືນີ້ກໍມີຫຼາຍເນາະ. ທີ່ສຳຄັນໃນແອັບພລິເຄຊັນ ເຂົາບອກວ່າບໍ່ມີໂຕພາສາໄທ ແລ້ວກໍພາສາລາວ ມີແຕ່ພາສາອັງກິດພີ່ນ້ອງ ຫຼືວ່າພາສາອື່ນໆເນາະ ແຕ່ວ່າບໍ່ມີພາສາໄທກັບພາສາລາວ. ເພາະສະນັ້ນມັນເປັນບັນຫາຂອງພີ່ນ້ອງແຮງງານລາວທີ່ຈະເຂົ້າມາໃນໄທພີ່ນ້ອງ ຕອນນີ້ເນາະ. ກໍມີຫຼາຍຄົນທີ່ຈະເດີນທາງເຂົ້າມາໄທຫຼາຍ ຊ່ວງຫຼັງສົງການເນາະ ຊ່ວງນີ້. ບາດນີ້ຄົນທີ່ເຂົ້າມາ ບາດນີ້ກໍເຂົາບໍ່ໃຫ້ຜ່ານ ບາດນີ້ເຂົາບໍ່ໃຫ້ຜ່ານ ເພາະວ່າບໍ່ໄດ້ລົງທະບຽນອີ່ຫຍັງ ລົງທະບຽນທີ່ຈະເຂົ້າມາໄທ ໃຫ້ລົງທະບຽນກ່ອນ 3 ວັນເນາະ ໃນອອນລາຍ. ບາດນີ້ເຂົ້າໄປກໍບໍ່ຈັກຊິເຮັດ ສ່ວນຫຼາຍຄົນລາວບໍ່ຈັກຊິເຮັດເນາະ. ກໍມີຄົນຫຼາຍຄົນທີ່ເຂົາເຂົ້າໃຈ ທີ່ເຂົາກອກຂໍ້ມູນເປັນເນາະ ແຕ່ວ່າມັນສ້າງຄວາມຫຍຸ້ງຍາກໃຫ້ພີ່ນ້ອງແຮງງານລາວເນາະ ເພາະວ່າເຂົາບໍ່ເປັນໜັງສື ເພາະເຂົາບໍ່ເປັນໜັງສືສ່ວນຫຼາຍເນາະ ອາໄສເບິ່ງນຳທີ່ເຂົາສອນໃນໂລກໂຊຊຽວຕ່າງໆ ເຂົາຈະມີສອນດອກພີ່ນ້ອງ ມີຫຼາຍຄົນດອກທີ່ເຂົາເຮັດໂລກສອນວິທີກອກຂໍ້ມູນລາຍລະອຽດກ່ຽວກັບໂຕເຮົາເນາະ ທີ່ຈະໄປທຳງານໃນປະເທດໄທ ຫຼືວ່າໄປທ່ຽວ ຫຼືວ່າໄປລົງທຶນອີ່ຫຍັງກໍແລ້ວແຕ່ເນາະ ຕ້ອງກອກຂໍ້ມູນຊັດເຈນ. ທີ່ສຳຄັນນີ້ ຖ້າຄົນເຄີຍມາເນາະ ຖ້າຄົນເຄີຍມາ ເຂົາຈະຮູ້ວ່າໄປບ່ອນຫັ້ນບ່ອນນີ້ ຕ້ອງມີເລກທະບຽນບ້ານ ຊອຍນັ້ນຊອຍນີ້ ທີ່ຢູ່ຂອງເຮົານະ ທີ່ຢູ່ຂອງເຮົາທີ່ເຮົາຈະໄປ ຕ້ອງກອກລົງເປັນພາສາອັງກິດເນາະ. ແລ້ວກະບາດນີ້ມັນຈະຫຍຸ້ງຍາກສຳລັບຄົນທີ່ບໍ່ເຄີຍມາເນາະ ບໍ່ເຄີຍມາໄທ ບາດນີ້ຄົນທີ່ເຂົ້າມາໃໝ່ໆ ມັນກະຫຍຸ້ງຍາກແລ້ວບາດນີ້ ພີ່ນ້ອງເອີຍ. ເວລາເຈົ້າໜ້າທີ່ເຂົາຈະຖາມ ເວລາເຂົ້າມາ ຖ້າຢູ່ໃນ ຕມ ລາວ ບໍ່ເປັນຫຍັງ ພວກນັ້ນເຂົາໃຫ້ຂ້າມຕະຫຼອດ ໃຫ້ຂ້າມເລີຍ ເລື່ອງຂອງເຈົ້າ ໃຫ້ຂ້າມມາ. ຕົວຢ່າງວ່າຂ້າມມາຊາຍແດນຂອງປະເທດໄທ ແລ້ວເຈົ້າໜ້າທີ່ເຂົາຈະຖາມ ຄະແນນຕາດຽວເຂົາຮູ້ວ່າ ພີ່ນ້ອງ ວ່າຄົນລາວເຮົາຄົນໃດເຄີຍມາໄທ ຫຼືວ່າຄົນໃດບໍ່ເຄີຍມາໄທ ຄະແນນເບິ່ງຕາດຽວເຂົາກໍຮູ້ເນາະ. ເຂົາຈະຖາມວ່າຊິໄປບ່ອນໃດເນາະ ບາງຄົນກໍຕອບອືອາ ບາງຄົນກໍບໍ່ເຄີຍເວົ້າໄທຈັກເທື່ອພີ່ນ້ອງ ບາງຄົນກໍເວົ້າບໍ່ເປັນເນາະ ວ່າຊິໄປບ່ອນບ່ອນນີ້ນະ ກໍບໍ່ຈັກຊິເວົ້າ ບາງຄົນ ເພາະວ່າເຂົາເຄີຍມາ ບໍ່ທັນເຄີຍມາເນາະ ກໍເວົ້າບໍ່ອອກບາດນີ້. ໂຕນັ້ນແຫຼະ ມັນເຂົາຊິບໍ່ໃຫ້ຜ່ານເຂົ້າມາໃນປະເທດໄທເນາະ. ບາດນີ້ຄົນທີ່ເຂົາເຄີຍມາ ເຂົາກໍບອກປົກໆໂລດວ່າໄປວ່າບ່ອນນີ້ ໄປເຮັດງານເດີ ແລ້ວກໍລະບຸວັນທີກັບເນາະ. ບາງຄົນລະບຸວັນທີເຮົາກັບ ເວລາເຂົ້າມາ. ສຳລັບພວກລະບຸວັນທີກັບນີ້ ໜ້າຈະເປັນຄົນທີ່ທ່ອງທ່ຽວເນາະ. ຖ້າຄົນທີ່ມາທຳງານອາດຈະບໍ່ລະບຸວັນທີເມືອກັບບ້ານເຮົານະ. ເຂົາເຈົ້າລາຍລະອຽດທຸກຢ່າງເລີຍຕອນນີ້ ບໍ່ຄືແຕ່ກີ້ເນາະ. ແຕ່ກີ້ເຂົາຈະຖາມວ່າໄປເຮັດງານບໍ່ ມື້ນີ້ເຂົາກໍຈັບໃຫ້ເລີຍ ເຂົາບໍ່ໄດ້ສໍໄດ້ຫຍັງ. ດຽວນີ້ເຂົາຈະເຂັ້ມງວດຂຶ້ນກວ່າເກົ່າເນາະ ພີ່ນ້ອງເນາະ ເພາະວ່າປະເທດໄທມີຄົນເຂົ້າມາ ລັກລອບເຂົ້າມາຂາຍແຮງງານກໍມີເນາະ. ບາງຄົນຜ່ານເຂົ້າມາແລ້ວຫັ້ນນະ ຜ່ານເຂົ້າມາແລ້ວບໍ່ຮູ້ວ່າໄປຢູ່ໃສເນາະ ໃນຂໍ້ມູນອີ່ຫຍັງເຂົາກໍບໍ່ມີນະ. ເພາະສະນັ້ນນະ ເຂົາກໍ ຮັດກຸມຂຶ້ນກວ່າເກົ່ານະພີ່ນ້ອງ. ບາງຄົນກະເຂົາກໍເຂັ້ມງວດກວ່າເກົ່າ ຖ້າບັດຂອງໃຜເປິເປື້ອນເນາະ ຖືກເລືອດຖືກນ້ຳ ຫຼືວ່າມີຕາຈ້ຳໃນບັດດັ່ງກ່າວທີ່ບໍ່ກ່ຽວກັບລາຊະການຂອງປະເທດໄທ ເຂົາຈະບໍ່ໃຫ້ເຂົ້າພີ່ນ້ອງ. ຫຼາຍຂັ້ນຕອນຕອນນີ້ເນາະພີ່ນ້ອງເນາະ ເຊິ່ງສ້າງບັນຫາໃຫ້ກັບພີ່ນ້ອງແຮງງານລາວເຮົາ ຫຼາຍຄົນກະກັບບ້ານໄປຄືນ ເພາະວ່າຢູ່ດ່ານເຂົາບໍ່ໃຫ້ຜ່ານ ໄດ້ກັບບ້ານໄປຄືນພີ່ນ້ອງ ເພາະວ່າບໍ່ໄດ້ກອກຂໍ້ມູນ ບໍ່ທັນຂ່າວສານເນາະ. ເຂົາກໍຈະເລີ່ມວັນທີ 1 ນີ້ແຫຼະພີ່ນ້ອງ ເລີ່ມວັນທີ 1 ມື້ນີ້ກໍວັນທີ 2 ແຫຼະເນາະ. ຫຼາຍຄົນກັບບ້ານນະພີ່ນ້ອງ ເພາະວ່າເຂົ້າມາບໍ່ໄດ້ ຈະໄດ້ລົງທະບຽນລ່ວງໜ້າ 3 ວັນເນາະ ກ່ອນທີ່ຈະເດີນທາງເຂົ້າມາໃນປະເທດໄທ. ເຂົາອອກກົດເຂັ້ມງວດຫັ້ນແຫຼະ ກ່ຽວກັບປະເທດຂອງເຂົາເນາະ ປະເທດໄທ ກໍເພື່ອຄວາມອີ່ຫຍັງ ເພື່ອຄວາມປອດໄພເຂັ້ມງວດ ເຂົາຈັດການໃຫ້ມັນສະດວກສະບາຍຂຶ້ນກວ່າເກົ່າເນາະ ໃຫ້ມີການຈັດການຂຶ້ນດີກວ່າເກົ່າເນາະ. ບາດນີ້ຄົນທີ່ບໍ່ທັນໄດ້ເມືອຢູ່ໃນປະເທດໄທນີ້ ກະມີຄວາມສົນໃຈໃນປະເດັນນີ້ຫຼາຍຄືກັນພີ່ນ້ອງ ເພາະວ່າອາດຈະກັບເມືອບໍ່ ເວລາເຮົາກັບເຂົ້າມາ ເຮົາຊິເຮັດແນວໃດຫັ້ນນະ ເພາະວ່າເຮົາກໍກອກຂໍ້ມູນບໍ່ເປັນເນາະ. ກໍຕ້ອງໄດ້ໄປເບິ່ງນຳເຂົາອີກ ຫຼາຍຄົນທີ່ເຂົາເຮັດຄລິບລົງ ທີ່ເຂົາຜ່ານນະ ກໍໄປຫາຊອກເບິ່ງເລີຍພີ່ນ້ອງ ໄປຫາຊອກເບິ່ງວ່າເຂົາກອກຂໍ້ມູນແບບໃດເນາະ. ຕອນນີ້ພີ່ນ້ອງແຮງງານລາວເຮົາມັນບໍ່ເປັນໜັງສືຕອນນີ້ນີ້ ອ່ານອອກແຕ່ພາສາໄທກັບພາສາລາວ ພາສາອື່ນກໍອ່ານບໍ່ອອກ ເຮົາຕ້ອງໄປໃຊ້ແປພາສາອີກໃນ Google ເນາະ ແປພາສາ ແລ້ວກໍໄປກອກຂໍ້ມູນເປັນພາສາອັງກິດ ທີ່ຈະເຂົ້າມາໄດ້ເດີພີ່ນ້ອງເດີ ປະມານ 3 ວັນເນາະ ປະກາດໃຫ້ເລີ່ມໃຊ້ວັນທີ 1 ກໍຄືວານນີ້ເນາະ ຄືວານນີ້ເຂົາເອົາມາດຕະການໃໝ່ ເພື່ອຄວາມຄັດກອງຄົນບໍ່ດີເຂົ້າມາໃນປະເທດໄທເນາະພີ່ນ້ອງເນາະ. ບາງຄົນກໍສວຍໂອກາດເຂົ້າມາໃນປະເທດໄທ ມາລັກລອບທຳງານບໍ່ ມາ ຄືມັນເກີດເຫດມື້ໜຶ່ງນີ້ແຫຼະ ເຫັນບໍ່ ຄົນຈີນເຂົ້າມາເນາະ ບໍ່ຮູ້ວ່າມັນຊິມາເຮັດຫຍັງ ກໍເຂົ້າມາຊື່ໆ ບໍ່ມີລາຍລະອຽດອີ່ຫຍັງຫັ້ນນະ ເຂົ້າມາ ມາຕົວະຜູ້ນັ້ນຜູ້ນີ້ ເຫັນບໍ່ ມີການຄາດຕະກຳຫຍັງກໍເກີດຂຶ້ນ ເຂົາກໍປ້ອງກັນຄວາມປອດໄພຂຶ້ນຫຼາຍກວ່າເກົ່າບາດນີ້ເນາະພີ່ນ້ອງເນາະ. ເຂົາກໍ ທີ່ສຳຄັນເຂົາຈະຖາມຫາຂໍ້ມູນເຮົາແຫຼະ ຊັດເຈນເລີຍ ກໍໃຜຕອບບໍ່ໄດ້ກໍຄືສັ່ງກັບເນາະ ຕອບບໍ່ໄດ້ເນາະ ສຳລັບຄົນທີ່ມາແລ້ວບໍ່ຮູ້ວ່າຊິໄປບ່ອນໃດຫັ້ນນະ ຮູ້ແຕ່ວ່າມາໄທ ມາໄທ ບໍ່ຮູ້ວ່າໄປບ່ອນໃດ ໄປພັກຢູ່ໃສ ຢູ່ບ້ານໝູ່ບໍ່ ເຮືອນໝູ່ບໍ່ ໄປພັກຢູ່ຄອນໂດບໍ່ ອີ່ຫຍັງກໍບອກລາຍລະອຽດຄົບຊຸດເລີຍພີ່ນ້ອງເນາະ ບ້ານເລກທີເທົ່າໃດ ຊອຍໃດ ຈັງຫວັດໃດ ບອກຄົບເນາະ. ໃຜບໍ່ຮູ້ກໍຄືແບບນີ້ແຫຼະພີ່ນ້ອງ ມັນກະມີຄວາມຫຍຸ້ງຍາກກ່ຽວກັບພີ່ນ້ອງເຮົາເນາະ ກະປະມານນີ້ພີ່ນ້ອງ ປະມານນີ້ເນາະ. ຕອນນີ້ກະເປັນປະເດັນໃຫຍ່ຂອງພີ່ນ້ອງຄົນລາວເຮົາ ຫຼືວ່າຄົນຊາດອື່ນບໍ່ ຊິມີບັນຫາບໍ່ ອັນນີ້ກະບໍ່ຮູ້ນຳໃຜເນາະ ຮູ້ແຕ່ຄົນລາວນຳກັນ ຮູ້ແຕ່ຄົນລາວນຳກັນ ຜູ້ກອກເປັນກໍມີ ຜູ້ກອກບໍ່ເປັນນີ້ມັນຫຼາຍເນາະ ໃນການກອກຂໍ້ມູນເຂົ້າມາໃນປະເທດໄທ. ຫຼາຍຄົນກໍວ່າໄປຍາກກວ່າເກົ່າເນາະ ບາງຄົນກໍ ເຂົາກໍປ່ຽນມາດຕະການໃໝ່ເພື່ອຄວາມປອດໄພຂອງປະເທດໄທເນາະ ຮັດກຸມຂຶ້ນກວ່າເກົ່າ ແລະ ມັນສະດວກສະບາຍກ່ຽວກັບປະເທດຕົ້ນທາງເນາະພີ່ນ້ອງ. ກໍປະມານນີ້ພີ່ນ້ອງ ພໍ້ກັນຄລິບໜ້ານະພີ່ນ້ອງ. ສຳລັບຄລິບນີ້ກໍມີສ່ຳນີ້ພີ່ນ້ອງ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວວິດໃຫ້ພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວວິດໃນການເຮັດຄລິບຕໍ່ໄປເນາະ. ໃຜຢາກສະໜັບສະໜູນບ່າວວິດກໍສາມາດກົດ Super Thanks ຫຼືວ່າກົດສະໝັກສະມາຊິກເນາະພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງ ສະບາຍດີ.